ບາຍດີທ່ານຜູ້ຊົມທີ່ເຄົາລົບ, ສຳລັບຕອນນີ້ມາຢູ່ໃນໄລຍະຂອງວຽກດີຄົນເດັ່ນ. ເປັນປະຈຳທ່ານຜູ້ຊົມ, ສຳລັບໄລຍະນີ້ພວກເຮົາຈະນຳສະເໜີກ່ຽວກັບບຸກຄົນທີ່ວ່າມີຄວາມໂດດເດັ່ນ ຫຼືວ່າມີຄວາມປະສົບຜົນສຳເລັດກ່ຽວກັບການປະກອບອາຊີບທາງດ້ານຂະແໜງກະສິກຳ ຫຼືວ່າທາງດ້ານຂະແໜງການປູກຝັງລ້ຽງສັດຕ່າງໆ ແລະກໍມີເຕັກນິກດີໆກ່ຽວກັບຂະແໜງດັ່ງກ່າວມານຳສະເໜີ. ທ່ານຜູ້ຊົມ, ໃນມື້ນີ້ຂ້າພະເຈົ້າຢູ່ທີ່ບ້ານໂນນສະຫວ່າງ ນະຄອນປາກເຊ ແຂວງຈຳປາສັກ ຖືວ່າເປັນອີກໜຶ່ງສະຖານທີ່ທີ່ວ່າມີການລ້ຽງປາກະຊັງຢ່າງຫຼວງຫຼາຍ. ແຕ່ວ່າການລ້ຽງປາກະຊັງຈະລ້ຽງແນວໃດໃຫ້ໄດ້ຮັບປາທີ່ວ່າທີ່ມີຜົນດີ, ປາທີ່ວ່າມີເນື້ອແໜ້ນ ຫຼືວ່າມີອຸນຫະພູມດີຕ່າງໆ, ກ່ອນຈະລ້ຽງໄດ້ນັ້ນບໍ່ແມ່ນເລື່ອງງ່າຍກັນເລີຍ. ແລະໃນມື້ນີ້ຂ້າພະເຈົ້າມາຢູ່ກັບຄົນເກັ່ງຂອງພວກເຮົາ, ນັ້ນກໍຄືອ້າຍຂັນໄຊ ເຈົ້າຂອງຟາມປາແຫ່ງດັ່ງກ່າວນີ້. ສະບາຍດີອ້າຍ. ສະບາຍດີເຈົ້າ. ຢາກໃຫ້ແນະນຳຕົວເອງຢູ່ເລີຍ, ແນະນຳຕົນເອງ ແລ້ວກະກ່ຽວກັບວ່າໄປເຮັດແນວໃດມາຈັ່ງໃດຈຶ່ງວ່າມາລ້ຽງປາກະຊັງ? ແຕ່ກ່ອນກະເປັນພະນັກງານຂາຍຢາປົວພະຍາດທົ່ວໄປຢູ່ຕະຫຼາດດາວເຮືອງເນາະ. ເຈົ້າ. ບາດນີ້ກະໄດ້ມາສ້າງຄອບຄົວຢູ່ບ້ານໂນນສະຫວ່າງ, ກະຄອບຄົວລ້ຽງປາກະຊັງເປັນຂອງທາງເມຍເນາະ. ບາດຫຼັງຈາກໄດ້ມາຢູ່ນຳເພິ່ນ ແລ້ວກະເຫັນເພິ່ນລ້ຽງປາມານີ້ ກະພໍ່ເຖົ້າລ້ຽງມາແຕ່ປີ 2007. ເຈົ້າ. ແລ້ວກະຂ້າພະເຈົ້າໄດ້ມາຢູ່ປີ 2015 ແລ້ວກະເຫັນພໍ່ເຖົ້າເຮັດ ແລ້ວກະມີລາຍໄດ້ດີ ກຳໄລ ມັນເປັນປາຕະຫຼາດທີ່ຄົນຕ້ອງການຫຼາຍ. ເຈົ້າ. ແລ້ວກະເລີຍ ຂ້າພະເຈົ້າກະເລີຍມີຄວາມຄິດຢາກມາລ້ຽງປາກະຊັງເບິ່ງວ່າມັນລາຍຮັບມັນຊິດີບໍ່. ແລ້ວເຮັດອັນນີ້ນີ້ເປັນອາຊີບຫຼັກເລີຍບໍ່ ຫຼືວ່າຍັງເຮັດອັນອື່ນ ຍັງຂາຍຢາຄືເກົ່າຢູ່? ແລກໆກະຍັງບໍ່ທັນເປັນອາຊີບຫຼັກ ກະເຮັດ ເຈົ້າ ສອງຢ່າງ. ໂອ້. ຕອນເຊົ້າກະເກືອປາ ເກືອປາແລ້ວກະໄປຂາຍຢາ ຕອນແລງມາເລີກມາກະເກືອປາ. ເລີ່ມມາຈາກອາຊີບເສີມເນາະ ອັນນີ້ເນາະ. ແມ່ນ. ແລ້ວຈັ່ງມາເຮັດເປັນຫຼັກ ດຽວນີ້ເປັນຫຼັກເລີຍບໍ່ດຽວນີ້? ເປັນຫຼັກເລີຍດຽວນີ້. ໂອ້ ແລ້ວປາທີ່ວ່າເຮົາລ້ຽງນີ້ມີປາຫຍັງແດ່? ປາເຮົາລ້ຽງຢູ່ກະຊັງເຮົານີ້ ເຈົ້າ ມີແຕ່ປານິນເນາະ ເພາະວ່າປານິນນີ້ມັນເປັນປາທີ່ຕະຫຼາດ ແລ້ວກະຄົນບໍລິໂພກຫຼາຍທີ່ສຸດ. ເປັນປາຫາງ່າຍເນາະ. ເຈົ້າ. ແລ້ວເຮົາມີເຄັດລັບໃນການລ້ຽງແນວໃດ? ໂດຍສະເພາະກະແມ່ນວິທີການເລືອກປາແນວໃດ ຈຶ່ງໄດ້ຮັບປາທີ່ວ່າເປັນປາທີ່ວ່າດີບໍ່ ເປັນປາທີ່ວ່າເນື້ອແໜ້ນຈັ່ງຊີ້ນະ? ຄືເລື່ອງເລືອກພັນປານີ້ ເຮົາໃຊ້ເປັນປານິນໝັນເນາະ. ເຈົ້າ. ເຈົ້າ. ເພາະວ່າປານິນໝັນນີ້ມັນຈະລ້ຽງໃຫຍ່ກວ່າປານິນແພທົ່ວໄປ. ເຮົາລ້ຽງນີ້ຫຼາຍບໍ່? ມີຈັກກະຊັງ? ເຮົາລ້ຽງນີ້ຈຳນວນ 104 ກະຊັງ. 104 ກະຊັງ. ເຈົ້າ. ກະຊັງໜຶ່ງນີ້ ເຮົາໃຊ້ກະຊັງຂະໜາດເທົ່າໃດ? ກະຊັງຂະໜາດ 4 ຄູນ 4. ໂອ້ 4 ຄູນ 4. ເຈົ້າ. ແລ້ວກະຊັງໜຶ່ງເຮົາປ່ອຍປາປະມານຈັກໂຕ? ເຮົາປ່ອຍປານີ້ 2,500 ໂຕ. ໂອ້ 2,500 ໂຕ ຕໍ່ໜຶ່ງກະຊັງ. ເຈົ້າ. ໂອ້ ທ່ານຜູ້ຊົມ ໄລ່ເອົາໄດ້ 104 ກະຊັງນີ້ ແສນກວ່າ. ໂອ້ ເປັນແສນກວ່າໂຕເລີຍ. ເຈົ້າ. ໂອ້ ກະຊັງໜຶ່ງພັນກວ່າໂຕ. ເຈົ້າ. ໂອ້ ແລ້ວເຮົາມີການເລືອກອາຫານແນວໃດບາດນີ້? ເລືອກອາຫານໃນການເກືອປານິນແຕ່ລະເທື່ອ ຫຼືວ່າມີການເສີມວິຕາມິນຈັ່ງໃດໃຫ້ປານິນກິນ? ຄືແລກໆ ປານິນອະນຸບານນີ້ ເຮົາຈະໃສ່ຫົວອາຫານ 40 ໂປຣຕີນ. ອໍ ເຈົ້າ. ເພາະວ່າເອົາມາລ້ຽງຢູ່ໜອງນີ້ 2 ເດືອນ. ເຈົ້າ. ແລ້ວກະຫຼັງຈາກ 2 ເດືອນມາ ເຮົາຈັ່ງໄດ້ນຳມາລົງຢູ່ກະຊັງຢູ່ນ້ຳຂອງນີ້. ອັນນີ້ເປັນວິຕາມິນເນາະ? ບໍ່ ຫົວອາຫານ. ໂອ້ ເປັນຫົວອາຫານ. ເຈົ້າ. ຫົວອາຫານ. ແລ້ວມີວິຕາມິນຫຍັງເພີ່ມບໍ່? ມັນມີວິຕາມິນຊີເຈົ້າ. ວິຕາມິນຊີໃສ່ ເພື່ອໃຫ້ປາມັນແຂງແຮງ ຄາຍຄຽດ ໃຫ້ມັນ ໂອ້ ບໍ່ຕາຍນະ. ປົນໃສ່ກັບອາຫານເລີຍບໍ່ນີ້? ແມ່ນເຈົ້າ. ແລ້ວເວລາທີ່ວ່າມີອາກາດປ່ຽນເດ ຍາມຮ້ອນ ຍາມຝົນ ຍາມໜາວເດ ພວກເຮົາມີການຈັດການແນວໃດ? ຄືເວລາອາກາດຮ້ອນນີ້ ເຮົາຈະງົດໃຫ້ຫົວອາຫານ ເພາະວ່ານ້ຳມັນຈະຂາດອົກຊີ. ໂອ້. ເຈົ້າ. ປາມັນຈະຂຶ້ນເໜືອໜ້ານ້ຳງ່ອມຢູ່. ເຮົາກໍງົດໃຫ້ອາຫານໜ້ອຍລົງບໍ? ແມ່ນເຈົ້າ. ຫຼັງຈາກມື້ໜຶ່ງໃຫ້ສອງເທື່ອ ເຈົ້າ ເຊົ້າແລງ ເຮົາຈະໃຫ້ແຕ່ມື້ລະເທື່ອ. ໂອ້ ໃຫ້ອາຫານມື້ລະເທື່ອ. ເຈົ້າ. ແລ້ວມັນຈະບໍ່ໄປກະທົບກ່ຽວກັບການຈະເລີນເຕີບໂຕຂອງປາບໍ? ໂຕນີ້ມັນບໍ່ກະທົບອ້າຍ. ເຈົ້າ. ແລ້ວມາເບິ່ງນີ້ ເຮົາລ້ຽງໃສ່ນ້ຳຂອງເນາະ ເຮົາມີວິທີການຈັດການນ້ຳຫຍັງແນວໃດ? ຄືນ້ຳຂອງນີ້ມັນເປັນນ້ຳໄຫຼຢູ່ແລ້ວ. ຄືຄາບນ້ຳຄາວນ້ຳເໝັນມັນຈະບໍ່ມີເນາະ ມັນຈະໄຫຼໄປຕາມນ້ຳເລີຍ. ກໍໄປເລື້ອຍໆເລີຍເນາະນີ້ເນາະ. ເຈົ້າ. ກໍຖືວ່າເປັນອັນດີໜຶ່ງ ບໍ່ແມ່ນນ້ຳຂັງເນາະນີ້. ແມ່ນ. ນ້ຳໄຫຼໄປເລື້ອຍໆ ກໍຖືວ່າບໍ່ສົ່ງກິ່ນເໝັນ ບໍ່ສົ່ງຫຍັງຫຼາຍ. ແມ່ນ. ກໍເປັນການດີທ່ານຜູ້ຊົມ ເພາະວ່າຈະເປັນການ ລ້ຽງແບບທຳມະຊາດເລີຍ ງ່າຍໆກໍໄດ້. ແມ່ນ. ນ້ຳກໍໄຫຼໄປໄຫຼໄປເນາະ. ເຈົ້າ. ກໍບໍ່ໄດ້ສົ່ງຜົນເສຍຫຍັງຫຼາຍ. ເຈົ້າ. ແລ້ວສຳລັບການລ້ຽງປາພວກເຮົານີ້ ສາມາດສ້າງລາຍຮັບໄດ້ຫຼາຍບໍ່? ຫຼາຍ. ປະມານເດືອນໜຶ່ງເທົ່າໃດ? ມັນກໍຕາມຍອດຂາຍ ໄລ່ສະເລ່ຍເດືອນໜຶ່ງ ຍອດຂາຍນີ້ກໍປະມານ 30 ຕັນ. 30 ຕັນ. ເຈົ້າ. ເຮົາໃຊ້ເວລາດົນບໍ່ໃນການລ້ຽງກະຊັງໜຶ່ງ? 4 ເດືອນຫາ 5 ເດືອນ. 4 ເດືອນຫາ 5 ເດືອນ. ເຈົ້າ. ຕໍ່ໜຶ່ງກະຊັງ. ເຈົ້າ. ໂຕໜຶ່ງປະມານຈັກໂລເຮົາຂາຍ? ຖ້າເຮົາຈັບ 4 ເດືອນນີ້ ມັນຊິຢູ່ປະມານ 7-8 ຂີດ. ຖ້າ 5 ເດືອນຈະໂລໜຶ່ງຫາໂລສອງ. ເຮົາຍົກກະຊັງເລີຍບໍ່? ຂາຍຍົກກະຊັງບໍ່ ຫຼືວ່າ ແມ່ນ ຂາຍຍົກກະຊັງ. ຍົກກະຊັງເລີຍ ແຕ່ວ່າບໍ່ໄດ້ເລືອກເປັນໂຕເນາະ. ແມ່ນເຈົ້າ. ອໍ ຂາຍລວມເລີຍ. ຂາຍລວມ ຊັ່ງໂລຂາຍເລີຍເນາະ. ແມ່ນ ບໍ່ໄດ້ແຍກໄຊໃຫຍ່ນ້ອຍ. ແລ້ວສຳລັບການຂາຍເຮົາເດ ເຮົາມີຈັ່ງໃດ? ມີແມ່ຄ້າມາຮັບນີ້ເລີຍບໍ່ ຫຼືວ່າເຮົາໄປຂາຍເອງຢູ່ຕາມຈຸດຕ່າງໆ ໄປສົ່ງຈຸດຕ່າງໆ ເຮົາມີວິທີການຈັ່ງໃດ? ຄືມັນມີທັງສອງຢ່າງ ມີເຮົາຈຳໜ່າຍເອງແດ່ ກະມີແມ່ຄ້າມາຮັບໄປຈຳໜ່າຍຕໍ່. ໂອ້ ມີທັງສອງເລີຍເນາະ. ເຈົ້າ. ແລ້ວໂຕໃດທີ່ວ່າເຮົາອັນນັ້ນ ເຮົາໄປຂາຍເອງນີ້ ໄປຂາຍຢູ່ຕະຫຼາດບໍ່ ຫຼືໄປຂາຍຢູ່ຈຸດໃດ? ແມ່ນ ເຮົາໄປສົ່ງແມ່ຄ້າຢູ່ຕະຫຼາດດາວເຮືອງ. ໂອ້ ຂາຍໃຫ້ແມ່ຄ້າຢູ່ຕະຫຼາດດາວເຮືອງ ຫຼືວ່າມີຮ້ານອາຫານບໍ່? ຮ້ານອາຫານກໍມີ. ເພິ່ນກໍມາຮັບຢູ່ນີ້ນຳ. ເຈົ້າ. ແລ້ວເພິ່ນມາຮັບຢູ່ນີ້ກັບເຮົາໄປສົ່ງເອງນີ້ ລາຄາມັນໂຕນກັນຫຼາຍບໍ່? ກໍບໍ່ໂຕນກັນຫຼາຍ ເພາະວ່າຖ້າເຮົາຂາຍຢູ່ໜ້າກະຊັງ 45 ເຮົາກໍໄປສົ່ງເພິ່ນ 47 ພັນ. 45 ນີ້ກໍບໍ່ໂຕນກັນຫຼາຍເນາະ. ເຈົ້າ. ແລ້ວລາຍຮັບເຮົາປະມານເດືອນໜຶ່ງນີ້ຈັກລ້ານນີ້? ກະຊັງເຮົາຫຼາຍ ກະຊັງຈັ່ງຊີ້. ລາຍຮັບນີ້ບໍ່? ເຈົ້າ. ປະມານຕື້ສອງ. ໂອ້ ຕໍ່ເດືອນບໍ່ນີ້? ແມ່ນ. ໂອ້ຍ ຊິເປັນເຮຍເດ້ທ່ານຜູ້ຊົມ ອັນນີ້ນະ ຕື້ສອງເນາະ. ເຈົ້າ. ໂອ້ ແລ້ວເຮົາຄິດວ່າເຮົາຈະມີການຂະຫຍາຍຫຼາຍກວ່ານີ້ບໍ່ ຟາມເຮົານີ້? ກະຕໍ່ໄປກະຊິມີການຂະຫຍາຍຕໍ່ອີກຢູ່. ໂອ້ ຍັງຊິເຮັດຕໍ່ໄປເລື້ອຍໆຢູ່. ເຈົ້າ. ເພາະວ່າສ້າງລາຍຮັບໄດ້ດີກໍຫຼາຍ. ເຈົ້າ. ເອົ້າ ແລ້ວຢາກໃຫ້ອ້າຍແນະນຳໃຫ້ແກ່ບັນດາທ່ານຜູ້ຊົມ ໂດຍສະເພາະຜູ້ຊົມທີ່ເບິ່ງຢູ່ປັດຈຸບັນ ວ່າກ່ອນທີ່ວ່າຈະມາລ້ຽງປານິນ ຫຼືວ່າມາເຮັດປາກະຊັງນີ້ ພວກເຮົາຈະເລີ່ມຕົ້ນຈາກຈຸດໃດ ມີຫຍັງຈັ່ງໃດແດ່? ຢາກໃຫ້ອ້າຍແນະນຳຜູ້ທີ່ວ່າຢາກຈະເລີ່ມລ້ຽງປາກະຊັງແດ່. ເຈົ້າ. ກ່ອນຊິເລີ່ມລ້ຽງປາກະຊັງນີ້ ເຮົາກໍຕ້ອງໄປສຶກສານຳພວກເພິ່ນທີ່ລ້ຽງກ່ອນເນາະ ເພາະວ່າປາກະຊັງມັນເປັນປາທີ່ລ້ຽງງ່າຍຮັກສາຍາກ. ລ້ຽງງ່າຍແຕ່ຮັກສາຍາກ. ເຈົ້າ. ເພາະວ່ານ້ຳຂອງນີ້ມັນຈະເປັນນ້ຳທີ່ເປື້ອນ. ເຈົ້າ. ເພາະວ່ານ້ຳສາຂາແຕ່ລະສາຂາມັນໄຫຼລົງນ້ຳຂອງນີ້ເບິດ. ເຈົ້າ. ແລ້ວເວລາອາກາດຮ້ອນ ນ້ຳນິ່ງແນວນີ້ ເຈົ້າ. ປາຈະມັກຕາຍ. ໂອ້. ເພາະວ່າອົກຊີມັນບໍ່ພຽງພໍ. ຄືໄລຍະເຮົາມາຖ່າຍນີ້ກໍປະມານເດືອນ 3 ເນາະ. ເຈົ້າ. ເດືອນມີນາ ອາກາດກໍຮ້ອນແດ່. ເຈົ້າ. ປາກໍມັກຕາຍ. ເຈົ້າ. ໂອ້ ກະຖືວ່າເປັນອີກໜຶ່ງອຸປະສັກທີ່ວ່າຍາກ. ແມ່ນ. ກໍຢາກໃຫ້ທ່ານຜູ້ຊົມກໍໄປໄຕ່ຕອງກ່ອນ. ເຈົ້າ. ຄິດກ່ອນ ໂອ້ ຊິລ້ຽງຍາມນີ້ບໍ່ ຫຼືວ່າເປັນແນວໃດຍາມນີ້ ອາກາດດີ ຫຼືວ່າປາທີ່ວ່າສາມາດສ້າງລາຍຮັບໄດ້ດີ ກໍຖືວ່າເປັນອີກໜຶ່ງສິ່ງທີ່ວ່າໃຫ້ທ່ານຜູ້ຊົມໄດ້ໄປໄຕ່ຕອງກັນ. ເຈົ້າ. ເຫັນແລ້ວບໍ່ທ່ານຜູ້ຊົມ ຖ້າຫາກວ່າພວກເຮົາມີຄວາມຕັ້ງໃຈດີໆ ຫຼືວ່າມີເຕັກນິກດີໆ ກໍຖືວ່າອາຊີບນີ້ເປັນອີກໜຶ່ງອາຊີບທີ່ວ່າສ້າງລາຍຮັບໃຫ້ແກ່ພວກເຮົາ ໂດຍສະເພາະກໍແມ່ນອາຊີບລ້ຽງປາກະຊັງ. ມື້ນີ້ກໍຖືວ່າຕ້ອງຂໍຂອບໃຈອ້າຍຂັນໄຊຫຼາຍໆ ທີ່ວ່າມາແບ່ງປັນເຕັກນິກດີໆແບບນີ້ ເພື່ອວ່າໃຫ້ທ່ານຜູ້ຊົມໄດ້ສາມາດທີ່ວ່າຈະສຶກສາຮຽນຮູ້ ຫຼືວ່າໃຫ້ທ່ານຜູ້ຊົມນີ້ໄດ້ຕັດສິນໃຈວ່າຈະມາເຮັດປາກະຊັງນີ້ຫຼືບໍ່ນັ້ນເອງ. ທ່ານຜູ້ຊົມ, ພວກເຮົາຍັງມີອີກຫຼາກຫຼາຍເຕັກນິກ ຫຼືວ່າຫຼາກຫຼາຍບຸກຄົນທີ່ວ່າດີເດັ່ນ ທີ່ວ່າຈະນຳສະເໜີ, ສາມາດຕິດຕາມໄດ້ໃນຕອນຕໍ່ໄປ ກ່ຽວກັບໄລຍະຂອງວຽກດີຄົນເດັ່ນນັ້ນເອງ.